ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄື ສປປ ລາວ ຂອງເຮົາຈະເອົາຄຳວ່າຕາແສງກັບມາໃຊ້ຄືນ, ກໍຄືຈະມີການເພີ່ມຂັ້ນການປົກຄອງເນາະ, ກໍຄືເພີ່ມຂຶ້ນມາອີກຂັ້ນໜຶ່ງ. ກໍຄືເມື່ອກ່ອນເນາະ ມີຄຳວ່າຕາແສງໃນໃຊ້ເປັນປົກກະຕິຢູ່ແລ້ວ, ແຕ່ວ່າໜ້າຈະຍົກເລີກໄປໃນຊ່ວງຂອງທ້າຍປີ 1980 ກວ່າໆ ຫຼືວ່າຕົ້ນປີ 1990 ປະມານນີ້ແຫຼະ ທີ່ວ່າມີການຍົກເລີກໄປ ທີ່ວ່າບໍ່ໄດ້ໃຊ້. ແຕ່ວ່າໃນປັດຈຸບັນ ສປປ ລາວ ຂອງເຮົາມີການປຶກສາຫາລື ແລະ ກໍມີການທົດລອງຕັ້ງຕາແສງໃໝ່ຂຶ້ນມາໃໝ່ ໃນຂອບເຂດຂອງນະຄອນຫຼວງວຽງຈັນເນາະ, ກໍຄືຢູ່ເມືອງໄຊທານີ, ເຊິ່ງຄຳວ່າຕາແສງຈະໄດ້ກັບມາໃຊ້ຄືນເນາະ, ແຕ່ວ່າຕອນນີ້ກຳລັງຢູ່ໃນຊ່ວງຂອງການທົດລອງ. ຫຼາຍທ່ານອາດຈະບໍ່ຮູ້ຄຳວ່າຕາແສງເນາະ, ຕາແສງກໍຄືກຸ່ມບ້ານ ຫຼືວ່າໝູ່ບ້ານເນາະ. ຄຳວ່າໝູ່ບ້ານກໍຄືມີຫຼາຍບ້ານຢູ່ລວມກັນເນາະ, ເປັນກຸ່ມເນາະ, ເປັນກຸ່ມກໍຄືມີຫຼາຍໆບ້ານ ປະມານ 20 22 23 ບ້ານ ເອີ້ນວ່າຕາແສງໜຶ່ງເນາະ. ເຊິ່ງວ່າຕອນນີ້ທົດລອງຢູ່ທີ່ເມືອງໄຊທານີເນາະ, ກໍຄືມັນຈະມີຕາມຂັ້ນ, ຂັ້ນທຳອິດທີ່ວ່ານ້ອຍທີ່ສຸດກໍຄືບ້ານ, ຕໍ່ມາກໍຈະເປັນຕາແສງ, ຈາກຕາແສງກໍຈະມາເປັນເມືອງ, ເມືອງກໍຈະມາເປັນແຂວງ ຫຼືວ່ານະຄອນຫຼວງນັ້ນເອງເນາະ. ເຊິ່ງວ່າຈະແບ່ງຕາມຂັ້ນນີ້ ເຮົາຈະມີເນື້ອໃນຂ່າວໃຫ້ທ່ານໄດ້ເບິ່ງໃນຊ່ວງທ້າຍໆຂອງລາຍການຂອງເຮົາເນາະ. ເຊິ່ງວ່າຕອນນີ້ກຳລັງຢູ່ໃນຊ່ວງຂອງການທົດລອງວ່າມັນຈະດີຫຼືບໍ່, ເພາະວ່າມີການແບ່ງຂັ້ນໃໝ່ເນາະ. ທີ່ຈິງນະ ລົບລ້າງໄປຕັ້ງແຕ່ຫຼາຍປີແລ້ວເນາະ, ຫຼາຍສິບປີໄປແລ້ວ, ແຕ່ວ່າໃນປັດຈຸບັນຈະກັບເອົາມາໃຊ້ຄືນເນາະ, ແຕ່ວ່າທົດລອງໜຶ່ງຕາແສງກ່ອນເນາະ. ຫຼັງຈາກນັ້ນຖ້າວ່າມັນເວີກ ຫຼືວ່າມັນດີ ຈະມີການແຕ່ງຕັ້ງໄປໃນທົ່ວປະເທດເນາະ, ແຕ່ວ່າຕອນນີ້ຍັງຢູ່ໃນຊ່ວງຂອງການທົດລອງ. ດຽວເຮົາຈະໃຫ້ທ່ານໄປເບິ່ງເນື້ອໃນຂ່າວທີ່ເຮົາໄດ້ມາຈາກໜັງສືພິມລາວພັດທະນາ ທັງພາບ ແລະ ສຽງ. ອັນນີ້ຂອບໃຈເນາະ, ຂອບໃຈເພິ່ນໄວ້ເນາະ. ຢ່າລືມໄປຕິດຕາມຊ່ອງຂ່າວຂອງເພິ່ນໃນແຟນເພຈ ກໍຄືໜັງສືພິມລາວພັດທະນາ. ດຽວເຮົາຈະເອົາມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ຮັບຮອງສ້າງຕັ້ງຕາແສງທຳອິດຂອງນະຄອນຫຼວງວຽງຈັນ ຢູ່ເມືອງໄຊທານີ ຄື ຕາແສງຊ້າງມີໄຊ ມີ 24 ບ້ານ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 2 ທີ່ດຳເນີນໄປໃນວັນທີ 22 ພຶດສະພາ 2025 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ເຫັນດີເປັນເອກະພາບ ຮັບຮອງເອົາການສ້າງຕັ້ງຕາແສງທຳອິດຂອງນະຄອນຫຼວງວຽງຈັນ ຄື ຕາແສງຊ້າງມີໄຊ ຢູ່ເມືອງໄຊທານີ ເປັນຕາແສງທົດລອງ ໂດຍການເປັນປະທານຂອງທ່ານນາງ ລຳພອຍ ສີອັກຂະຈັນ ຄະນະປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ບຸນທາມ ພຸດທະວົງສາ ຄະນະພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ພູວົງ ວົງຄຳຊາວ ຄະນະປະຈຳພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, ບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1, ບັນດາທ່ານການນຳພັກລັດຂອງນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ສະເໜີການຂໍສ້າງຕັ້ງຕາແສງທຳອິດ ຢູ່ເມືອງໄຊທານີ ນະຄອນຫຼວງວຽງຈັນວ່າ ໃນກົດໝາຍການປົກຄອງທ້ອງຖິ່ນສະບັບປັບປຸງສຳເລັດໂດຍພື້ນຖານ ແລະ ນິຕິກຳຂອງສູນກາງ ໄດ້ກຳນົດໃຫ້ເມືອງໜຶ່ງປະກອບມີຢ່າງໜ້ອຍສາມຕາແສງ, ຫຼາຍສຸດບໍ່ໃຫ້ກາຍຫ້າຕາແສງ ແລະ ຕາແສງໜຶ່ງກວມເອົາແຕ່ 6 ຫາ 24 ບ້ານ. ສະນັ້ນ, ເມືອງໄຊທານີ ເຊິ່ງມີ 104 ບ້ານ, ເມື່ອແບ່ງເປັນຫ້າຕາແສງ ກໍຈະຖືກຕາແສງໜຶ່ງ 20 ຫາ 24 ບ້ານ. ຈຶ່ງກຳນົດເອົາ 23 ບ້ານຂອງສີ່ກຸ່ມບ້ານເຂດຟາກນ້ຳງື່ມອອກໄປເປັນຕາແສງໜຶ່ງ, ເຫັນວ່າຖືກຕ້ອງສອດຄ່ອງກັບນິຕິກຳ ແລະ ຖືກຕ້ອງກັບສະພາບຄວາມເປັນຈິງ. ສຳລັບຈຸດທີ່ຕັ້ງຂອງຕາແສງ ແມ່ນຕັ້ງຢູ່ຟາກງື່ມເບື້ອງທິດຕາເວັນອອກສຽງເໜືອຂອງນະຄອນຫຼວງວຽງຈັນ, ຫ່າງຈາກໃຈກາງນະຄອນຫຼວງວຽງຈັນ 70 ກິໂລແມັດ, ຫ່າງຈາກຫ້ອງວ່າການເມືອງໄຊທານີ 55 ກິໂລແມັດ, ຫ່າງຈາກເມືອງປາກງື່ມ 31 ກິໂລແມັດ ແລະ ຫ່າງຈາກເມືອງທຸລະຄົມ ແຂວງວຽງຈັນ 35 ກິໂລແມັດ. ຕາແສງມີເນື້ອທີ່ທັງໝົດ 358 ກິໂລຕາແມັດ ຫຼື 35.8 ເຮັກຕາ, ປະກອບມີ 24 ບ້ານ, ເຊິ່ງແມ່ນບັນດາບ້ານເປົ້າໝາຍທີ່ຈະສ້າງເມືອງໃໝ່ໃນເມື່ອກ່ອນ ຄື ບ້ານໂພນໄຮຄຳ, ບ້ານໂພນໂຮງ, ບ້ານຫາດກ້ຽງ, ບ້ານຫາດພະອິນ, ບ້ານໂພນຄໍ້, ບ້ານນາກຸງ, ບ້ານທົ່ງມັ່ງ, ບ້ານຂຸດສາມບາດ, ບ້ານຊຳບອນ, ບ້ານດວງບຸດດີ, ບ້ານນາແທ, ບ້ານທ່າດິນແດງເໜືອ, ບ້ານທ່າດິນແດງໃຕ້, ບ້ານເວີນແທ່ນ, ບ້ານທ່າຈຳປາ, ບ້ານຫົວຂົວ, ບ້ານຫົວນາ, ບ້ານນາຄັນທຸງ, ບ້ານນາຄາຍ, ບ້ານໂພນແພງ, ບ້ານນາງົມເກົ່າ, ບ້ານນາງົມໃໝ່, ບ້ານນາຕານ ແລະ ບ້ານໄຮ່ກຸ່ມທ່າງ່ອນ. ຕາແສງນີ້ແມ່ນຈາກຈຸດເປົ້າໝາຍວ່າຈະສ້າງເມືອງໃໝ່ໃນເມື່ອກ່ອນ ໜຶ່ງບ້ານ, ບ້ານໄຮ່ກຸ່ມທ່າງ່ອນ. ຕາມຜົນການສຳມະນາກັບສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ຕາແສງນີ້ກວມເອົາສີ່ກຸ່ມບ້ານຄື ກຸ່ມຫາດກ້ຽງເກົ້າບ້ານ, ກຸ່ມດົງບັງສີ່ບ້ານ, ກຸ່ມຫ້ວຍຈຽມສອງບ້ານ ແລະ ກຸ່ມບ້ານຊ້າງແປດບ້ານ. ມີພົນລະເມືອງທັງໝົດ 35,577 ຄົນ, ເປັນຍິງ 17,878 ຄົນ, ມີ 6,043 ຄອບຄົວ, ມີ 6,736 ຫຼັງຄາເຮືອນ ແລະ ມີ 474 ໜ່ວຍ. ແລະ ທີ່ຜ່ານໄປກໍຄືເນື້ອໃນຂອງຂ່າວຈາກໜັງສືພິມລາວພັດທະນາເນາະ, ກໍຂອບໃຈສຳລັບເນື້ອໃນຂອງຂ່າວ ໄດ້ຢືມຂອງເພິ່ນມາໃຊ້ເນາະ. ອັນນີ້ກໍຄືການທົດລອງທີ່ຈະມີການຕັ້ງຕາແສງເນາະ, ຈະເອົາກັບຄືນມາໃຊ້ໃໝ່ເນາະ, ຖ້າເບິ່ງນຳກັນວ່າມັນຈະເວີກຫຼືບໍ່. ຖ້າເວີກແນ່ນອນຢູ່ທົ່ວປະເທດກໍຈະມີແຕ່ລະຕາແສງຄືກັນເນາະ, ຈະມີຄຳວ່າຕາແສງ, ນອກຈາກບ້ານແລ້ວກໍຈະມີຕາແສງ, ຕາແສງແລ້ວກໍຈະມີເມືອງ, ມີເມືອງແລ້ວກໍຈະມີແຂວງ ຫຼືວ່ານະຄອນຫຼວງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ, ລາບກ້ອຍ, ຊອຍຈຸ, ເລືອດແປ້ງ ຫຼືວ່າການດື່ມແອລກໍຮໍເປັນປະຈຳ, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ແລະ ກໍຂໍຝາກສຳລັບຄົນລາວໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ກະເຊື້ອໂລກຕ່າງໆທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ, ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະ ກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ, ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະ ກະຄ້າຍໆກັບນ້ຳໝາກໄມ້ເນາະ ແລະ ທີ່ສຳຄັນກໍຄືປອດໄພ, ເພາະວ່າສິນຄ້າຂອງເຮົາມີທັງ ອຢ ແລະ ກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະ ທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ, ບໍ່ເລືອກວັນ ບໍ່ເລືອກເວລາ ແລະ ກະກິນສອດແຈ້ງສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ, ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ, ກໍຄືຕັບເຮັດວຽກໜັກ, ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະ ກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະ ກໍດື່ມປົກກະຕິເນາະ, ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມ ກິນໂຕນີ້ໃສ່ເນາະ, ກໍຄື 15 ນາທີ ແລະ ກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ, ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ, ແລະ ກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກໍຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ, ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາດີພລັສຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະ ກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄືດີພລັສລາວ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.